ກໍເຫາະກິນ. ແຕ້ມໜຶ່ງລະ. ສະບາຍດີທຸກຄົນ ສະບາຍດີ FC ເບິດທຸກທ່ານນະ. ກະຍິນດີຕ້ອນຮັບສູ່ບັນຍາກາດຍາມເຊົ້າໆອີກມື້ໜຶ່ງນະ ທີ່ເດີນທາງເຂົ້າປ່າທຸກຄົນ. ຫຼັງຈາກເສັດສິ້ນງານບຸນງານພຸ້ນເລີຍ ງານບຸນປີໃໝ່ກະແລ້ວ ບຸນພະເວດ ບຸນບັ້ງໄຟກະແລ້ວນະ ກັບເຂົ້າສູ່ລະດູການຫາຢູ່ຫາກິນຕາມປ່າຕາມດົງທຸກຄົນ. ພັກຜ່ອນຈາກການໄປທ່ຽວຊົນນະບົດກ່ອນ. ມື້ນີ້ມາທີ່ເຮືອນຂອງພານແອດທຸກຄົນ ທີມງານຂ້ອຍເອງ ສ່ຽວຂ້ອຍເອງນະ ສ່ຽວຂ້ອຍຕັ້ງແຕ່ຍັງນ້ອຍໆພຸ້ນລະນະ ຊິໄປຫາຢູ່ຫາກິນນຳກັນ. ເປົ້າໝາຍຄືລະ ຂຶ້ນພູຊ້າງແຮ່ທຸກຄົນນະ. ສະບາຍດີ ສະບາຍດີ. ພູຊ້າງແຮ່ເນາະ. ແມ່ນ. ເປົ້າໝາຍ ຈັກຄົນເຮົາໄປ? ໄປກ່ອນແລ້ວສີ່ ໄປກ່ອນແລ້ວສີ່. ໂອ້ ເຮົານີ້ກໍເປັນຫົກ ແລ້ວກໍຍັງບໍ່ບ່ອນນີ້ດິ ເຈັດ ປະມານເຈັດຄົນ. ໂອ້ ມ່ວນຂະໜາດເລີຍ. ດຽວຕິດຕາມຮັບຊົມໄປນຳ. ບ່າວໄກ່ບ້ານນາໄປກ່ອນແລ້ວ ໄປແລ້ວ. ເຮົາຊິໄປສົມທົບກັບບ່າວໄກ່ບ້ານນາຢູ່ ໄປເຈີລາວຢູ່ພູຊ້າງແຮ່ພຸ້ນລະ. ໄດ້ເສັ້ນທາງເລີຍ ຝົນເລີ່ມຕົກ ກໍເລີ່ມມີຂີ້ຕົມພຸ້ນລະ. ໃນຊ່ວງລະດູຝົນນະ ເສັ້ນທາງບ່ອນນີ້ສຸດໂຫດເລີຍນະ. ຊ່ວງໜ້າຝົນ ເຂົາບ່າວໄກ່ ເຂົາທີມງານພໍ່ບ້ານດອງມາແລ້ວ ເຂົາເຈົ້າເອົາລົດມຸດນ້ຳຢູ່ນີ້ລະ ລົດໄຖນະ. ເສັ້ນທາງດີໄດ້ເລີຍ. ຊ່ວງນີ້ເຂົາເຈົ້າໂຂໄຕ້ ເອົາໄມ້ກ່າຍໄປກ່ອນ. ຖ້າວ່າຮອດຍາມໜ້າຝົນນີ້ ນ້ຳຈະພັດໄປ. ເອົາ ເສັ້ນທາງນີ້ເລີ່ມຫຍຸ້ງຍາກໄປໜ້າເລື້ອຍໆ. ອຸ້ຍ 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 ເໝາະສຳລັບການລຸຍໆ. ວາຍ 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 ວາຍ. ເອົາ ບໍ່ມີທາງຫຼີກ ບໍ່ມີທາງເວັ້ນ. ນີ້ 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 ອ້າວ ອຸ້ຍ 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 ໂອ້ໂຫ ໂອ້ໂຫ ນ້ຳມັນຂຸ່ນ ນີ້ ໂຫ ມັນເລິກ ມັນຕື້ນ ໄປເລີຍ. ນົກເອີຍ ນົກເຂົາຂອງເຮົາກໍອ່ອນ ເຈົ້າພາກຈາກຄອນ ລົງຄູ່ໄປຢູ່ແຫ່ງໃດ ເຈົ້າຖືກລໍ້ລວງຕິດບ່ວງພານ. ໂອ້ ຈຸດນີ້ກໍເປັນຈຸດໜຶ່ງອີກ ນ້ຳຫ້ວຍນີ້ ນ້ຳມານີ້ເອົາລົດໄຖລອຍເລີຍແຖວນີ້. ໂອ້ໂຫ ບືນພູ ບືນພູ ເອັດ ໂອ້ ຖ້າຝົນຕົກນີ້ ໝື່ນເປັນໝື່ນເລີຍ. ຈັ່ງຊີ້ແຫຼະ ການເດີນທາງເຂົ້າປ່າທຸກຄົນເອີຍ ບາງເທື່ອກໍພົບພໍ້ອຸປະສັກຫຼາຍສິ່ງຫຼາຍຢ່າງ ເທື່ອກໍລົດເພ ບາງເທື່ອກໍຢາງໂຫນະ. ຈຳເປັນເດ້ນີ້. ໂອ້ໂຫ ໂອ້ໂຫ ເຮົາໄມ່ລົງທາງນັ້ນ ເຮົາຈະລົງທາງນີ້. ໂອ້ໂຫ ໂອ້ ເສັ້ນທາງນະ ເສັ້ນທາງຖືວ່າໂຫດສົມຄວນ. ຄຳວ່າດ່ານນະ ອັນນີ້ຄືດ່ານ. ສ່ວນຫຼາຍຊາວບ້ານມາຫາຄົນທີ່ມັກມາຫາຢູ່ຫາກິນແຖວນີ້ ເຂົາ ເຂົາຈະເຄີຍເວົ້າກັນວ່າຫື່ນດານ ຫື່ນດານ ແລະແມ່ນມາ ມີຕ່າງຫຍັງກັບຫື່ນພູນະ ເພາະວ່າພູແຫ່ງນີ້ລ້ວນແລ້ວແຕ່ເປັນຂີ້ຫີນແບບນີ້ນະ ກໍເລີຍກາຍເປັນຫີນດານນະ. ມີສັນຍານຢູ່ນີ້ເນາະ. ອໍ ຕິດຕໍ່ຫາທີມງານເອົາຊູບມານຳຫຼັງ. ເຄີຍຈະຮອດແລ້ວ. ອໍ ໄປອີກປະມານ 1 ກິໂລ ປະມານ 1 ຫຼັກກໍຈະຮອດທີ່ພັກ. ຢາງໜາມປະເພດນີ້ນະ ມັນອ່ອນ ມັນແຫຼວນະ ເດ້ ໂຫ ຫວ່ານຫາດເລີຍ. ຕ້ອງໄດ້ປ່ຽນຢາງໃໝ່ ປ່ຽນຢາງໃນໃໝ່. ເຄີຍມານອນແລ້ວຢູ່ນີ້ເນາະ. ຮະ? ນອນຕະຫຼອດເລີຍ. ເອີ ເປັນຖ້ຳຢູ່ລຸ່ມ ຫັ້ນເດ້ ຢູ່ລຸ່ມມີຖ້ຳ ມີຕ້ອງກາງຜ້າເບາະຜ້າບັດນະ ເດ້ ມີຖ້ຳ ເຈົ້າກໍເອົາແປ້ນມາປູໄວ້ ດັງໄຟຢູ່ນີ້. ເຂົາເຈົ້າເຄີຍມານອນແບບນີ້ ໃຊ້ຊີວິດຕາມປ່າຕາມດົງທຸກຄົນ. ຝົນຕົກກໍບໍ່ຕ້ອງຫ່ວງ ມີຮອດໂມງເຂົ້າສານ ເຂົາເຈົ້າຫາກະຍ້າຍບ່ອນ. ພວກເຮົາຈອດລົດໄວ້ ຈອດລົດໄວ້ແລ້ວພວກເຮົາຫາຍ່າງເລາະຊົມທຳມະຊາດແຖວນີ້ນະ ເພາະວ່າເຂດບໍລິເວນນີ້ຈະເປັນໂຮງໝໍເກົ່າໃນຍຸກສົງຄາມ. ມີຖ້ຳບໍ່? ອໍ ມີຖ້ຳເນາະ. ເພາະວ່າໃນຍຸກປະຫວັດສາດແຕ່ກີ້ນີ້ ຍຸກສົງຄາມແຕ່ກີ້ ເຂົາເຈົ້າຈະຫາເລາະຢູ່ບ່ອນມີຖ້ຳ. ວ້າວ ຖ້ຳໃຫຍ່ອີ່ຫຼີໂຕນີ້. ໄດ້ຮອດເປັນ 100 ຄົນພຸ້ນ. ອໍ ໂທ້ ຍ່າງວິດຫູເລີຍ. ອະລັງການເລີຍຖ້ຳ ເລິກເນາະ ປະມານ 15 ແມັດ ຄວາມເລິກມັນ ລວງສູງປະມານນີ້ 2 ແມັດນະ ຢູ່ຈຸດຂ້ອຍຢືນ. ເຮົາໄປເນີໃຫ້ໄດ້ຫຼາຍຄົນເຕີບ ກວ້າງໃຫຍ່ໄພສານທຸກຄົນ. ຖ້າວ່າຍາມເດືອນ 9 10 ນີ້ໃສນ້ຳນີ້ເນາະ. ໂອ້ ເຮົາຈະໄດ້ອາບນ້ຳຕາມທຳມະຊາດ ພູປ່າຜັກໜາມຢູ່ລຸ່ມ. ມື້ນີ້ໄດ້ມີໂອກາດມາທ່ຽວປ່າ ປ່າກໍຄືປ່າທຳມະຊາດ ດ່ານຂັນ ດ່ານມົນ ເຂດດ່ານໂບປີ. ມັນມີຫຼາຍດ່ານນະ ແຕ່ລະບ່ອນ ແຕ່ລະບ່ອນມີຊື່ເອກະລັກ ແຕ່ລະບ່ອນ ບ່ອນຊົມວິວເດ້ນີ້. ອໍ ເອົາ ພໍເລີຄິດຮອດລູກຄິດຮອດເມ ເດີນທາງມາໄກ ມານັ່ງຢູ່ນີ້. ອໍ ອັນນີ້ມີຊື່ບໍ່? ຮະ ນົກກົດ ມີນົກກົດ ນົກກົດ ນົກຫຼາຍເນາະແຖວນີ້. ຊື່ນັ້ນເລີແຖວນີ້ ອັນນີ້ເຂົາເອີ້ນຖ້ຳຊິງໄຊ ຫຼືວ່າໜ້າຜາຊິງໄຊ ໜ້າຜາຊິງໄຊ. ເອີ ມັນເປັນຕຳນານເດ້ ໃນຕຳນານ ເຮົາກໍບໍ່ຄ່ອຍຮູ້ເລິງປານໃດດອກ ອັນນີ້ນະ. ເອົາ ເຮົາກໍໄມ່ໄດ້ອັນນັ້ນ. ຊິງໄຊຕົກລົງນີ້ ເຂົາເອີ້ນວ່າໜ້າຜາຊິງໄຊ ກໍເລິກເຕີບໄດ໋ແຫຼະ. ໂອ້ ເລິກເລີຍ ໜ້າຜາສອງອັນ ມັນຈຸກັນຢູ່ນີ້ ແລ້ວປ່າໄມ້ມັນກໍປົ່ງຂຶ້ນມາ. ໂອ້ ແຖວພຸ້ນມີແຕ່ປ່າ ປ່າໄມ້ເມາະ ໄມ້ອັນນັ້ນທັງໝົດ ໄມ້ເປາະ ໄມ້ເມົາ. ຮະ ຄືມີສຽງຄົນເຮີ້ຍ. ອໍ ມີສຽງຄົນເນາະ ເຈົ້າມາຫາແລ່ນ. ຜາຊິງໄຊ ເຫັນເດີ ໂອ້ຍ ສັນຍານບໍ່ເຮີ້ຍ? ຮະ ມາໂຕ ຄ້າຍໆມັນແຕະເອົາຫີນ ຫີນນີ້ ມັນແຕະ ມັນຍະເອົາມາແຕ່ນີ້ນີ້. ສຳລັບການເດີນທາງຊຸມເຮົາຍັງບໍ່ທັນຮອດເປົ້າໝາຍເທື່ອນະ ແຕ່ວ່າສ່ຽວຂ້ອຍເວົ້າວ່າ ຜ່ານແອດເວົ້າວ່າໄປເຊາະຢູ່ຫາກິນກ່ອນນະ ຕອນຄ່ຳໆເຮົາຈຶ່ງໄດ້ຄ້ຽວໄປຫາທີມງານບ່ອນພັກ ຢູ່ທີ່ບ່ອນພັກນະ ກໍຍັງມີໄກເລີກກໍປະມານຫຼັກໜຶ່ງສອງຫຼັກ. ເຮົາກໍເລີຍເລາະປ່າກ່ອນທຸກຄົນ ຫາຈອບແນວຢູ່ແນວກິນກ່ອນ ຫາເຄື່ອງປ່າຂອງດົງມາເອົາໄວ້ກິນແລງນະ. ໄປກັບຜ່ານແອດທຸກຄົນ ສອງຄົນ. ມະໄໝບໍ່? ມະປາງ ເອີ ມະປາງ ມະປາງມັນຈະເປັນມະໄມ້ຊະນິດໜຶ່ງຫັ້ນເດ້ ສີເຫຼືອງໆ ແມ່ນເນາະ. ແບບລົດຊາດແບບມະມ່ວງ ມະມັນສີເຫຼືອງ ພວກກະເຫາະ ພວກຫາກິນ ຫາກະກິນ ຍັງໃໝ່ຢູ່ໄດ໋ນີ້. ມັນຫຼາຍກົກ ມີຮູ້ມັນຊິເຮົາກິນກົກເລີຍ ກະຮອກ. ກະຮອກກິນ ເຊົ້ານີ້ ເວັນນີ້ມີຫຍັງ? ໜັງເຟິກບໍ່? ເຟິກແລ້ວ ເຟິກກໍໄດ້. ມີຈັກກົກ? ມີຫຼາຍຢູ່. ໂຕນີ້ຈະເປັນຮອຍໝູນ້ອຍ ຫຼືຈະເປັນຮອຍຟານນ້ອຍໆນີ້ ແປວ່າຍັງມີສັດປ່າຫຼາຍຢູ່. ເຮົາຍ່າງເລາະໆປ່າກ່ອນ ຕອນຄ່ຳໆ ເຮົາຊິໄປເຝົ້າບ່ອນກົກໝາກປາງກີ້ນີ້ນະ ເລາະໄປແຖວແຄມຫ້ວຍກ່ອນ ວ່າຊ່ວງໜ້າແລ້ງນົກລົງກິນນ້ຳນະ. ເສັ້ນທາງຈະເປັນເສັ້ນທາງລົດໄຖນີ້ ຄົນບໍ່ໄດ້ມາໃຊ້ແລ້ວລະ ເສັ້ນທາງນີ້ກໍຄືທ່ຽວໄປມາແລ້ວລະ. ເປັນທາງທີຫົກ. ເຮົາຊິນັ່ງເຝົ້າກະເຫາະຢູ່ນີ້ ເພາະວ່າກະເຫາະກິນໝາກໄມ້ ກິນໝາກປາງ. ມາແລ້ວ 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 ໃບໄມ້ຕິ່ງໂນນໆມາແລ້ວ. ມາແລ້ວ ມາແລ້ວ ກະເຫາະແດງທຸກຄົນເດີ ກິນໝາກປາງ. ລຽບຮ້ອຍ ກະເຫາະໂຕນີ້ມັນຈະໄປຕ່ຳໆ ແມ່ນເບິດແຖວນີ້ ມັນກິນໃບໄມ້. ແຕ້ມໜຶ່ງລະເດີ ໝານແລ້ວ ແຍກທາງກັນກັບພານແອດ. ຂ້ອຍເຝົ້າອັນກົກໝາກປາງສອງກົກ ໝາກປາງຢູ່ເຄືອໆກັນນີ້ມີຢູ່ສອງກົກສາມກົກນະທຸກຄົນນະ. ພານແອດຍ່າງເລາະໄປຫາກົກໃໝ່ ຂ້ອຍກໍເລີຍ ລາວໃຫ້ຂ້ອຍເຝົ້າຢູ່ນີ້ ກໍເລີຍໄດ້ໂຕໜຶ່ງນະ ກໍພໍມີຫິວເຂົ້າຍາມມື້ແລງນີ້ນະ. ມາແລ້ວ ດຽວເຮົາກັບໄປເຝົ້າອີກກົກທຳອິດກ່ອນ. ຮັບສາມຄົນອຸບນະ ນີ້ຕູດກະຕິດ ບໍ່ຮູ້ວ່າເປັນໄມ້ເພິ່ນນະ. ໂອ້ຍ ຢູ່ປາຍມັນຈະມີໂກນ ໜ້າຈະເປັນໂກນແລ່ນໂກນ. ເຮົາມາປ່າເຮົາໄດ້ເຫັນກົກໄມ້ໃຫຍ່. ໂອ້ ເຫັດສີນທຸກຄົນ ບານຜູ້ຝຶກມັນສ່ຳຝາໝໍ້ນີ້ ມີໂກນ. ມາແລ້ວ ໄປຮອດເຊລະເຊວ ເລາະຫ້ວຍ ເລາະຫ້ວຍ ມັນກົກທີ່ວ່າໄປເຝົ້າມັນໝົດ ໝົດ. ຢູ່ນີ້ ເຮົາມາໂຕໜຶ່ງ ໄດ້ໂຕດຽວນີ້ ໂຕໜຶ່ງ ມີຖືກໂຕໜຶ່ງມັນປົບ ປັບຈັງຫວະມັນດອງ. ເອົາ ອາກາດມື້ນີ້ຮ້ອນອົບເອົ້າທຸກຄົນ ເຫີໄຫຼໄຂ່ຍ້ອຍນະ. ຕອນນີ້ຂ້ອຍກັບພານແອດກັບເຊວຄຳມາເຝົ້າກົກໝາກປາງ ກົກໃໝ່ນະ ກົກໃຫຍ່ໆກວ່າໝູ່ ສີເຫຼືອງໆຢູ່ທາງເທິງແມ່ນໝົດແລ້ວ ໝາກປາງ ສຸກເຫຼືອງສະຫຼານນີ້. ເພາະວ່າຕອນຄ່ຳໆກະເຫາະມັນຊິເຮົາມາກິນນີ້ນະ. ນີ້ເຮົາບໍ່ທັນໄດ້ກິນເຂົ້າງ່າຍ ກິນເຂົ້າແຕ່ເຮືອນ ປັ້ນເຂົ້າເຊົ້າແລ້ວ ຖ້າກິນເຂົ້າແລງບາດດຽວນະ. ເຮົາລຸ້ນຕໍ່ ນັ່ງເຝົ້າກັນ ເຝົ້າເຫິງເຕີບແລ້ວ ມີເຫັນໄປເລີຍເຮົາມາ ແຕ່ວ່າທ້ອງຫິວເຂົ້າ ພານແອກກໍຊິພາກັບທີ່ພັກນະ ໄປເຊາະຫາບ່ອນຢູ່ບ່ອນນອນ ໄປພັກ ໄປເຮັດຢູ່ເຮັດກິນ ຫາກິນເຂົ້າກ່ອນທຸກຄົນເອີຍ. ແລ້ວເຮົາຈັ່ງຄ່ອຍວາງແຜນຫາຢູ່ຫາກິນໃໝ່. ຢູ່ບໍລິເວນຂອບເຂດແຖວນີ້ນະ ມີແຕ່ນ້ຳຢູ່ນີ້ ພໍໄດ້ກິນໄດ້ອາບນະ. ມາປ່າຍາມໜ້າແລ້ງນີ້ ກໍຄືທຸກຄົນເຫັນນະ ນ້ຳນີ້ເລີຍກໍອາບ ຂໍພຽງໄດ້ອາບລະພໍ. ອໍ ອັນນີ້ກໍເປັນຖ້ຳອີກແຫ່ງໜຶ່ງ. ເດ້ ອາບນ້ຳນີ້ເລີຍສາວນ້ອຍເນາະ. ເຮົາຊິກິນເຂົ້າຢູ່ນີ້ ແລ້ວກໍອາບນ້ຳຢູ່ນີ້ ແລ້ວຈັ່ງຂຶ້ນໄປຫາໝູ່ ໄປພົບກັບທີມງານບ່າວໄກ່ບ້ານນານະ ຈັກເພິ່ນຢູ່ຊື່ລະ. ມີໄດ້ມາປ່າ ເຮັດກະໄດ້. ເອົາໄປແຊ່ນ້ຳນະ ແຊ່ນ້ຳຈັກປະມານຊົ່ວໂມງໜຶ່ງ ແລ້ວໄປຊອຍ. ຖ້າວ່າເຮົາມີມີດກິນອີ່ຫຼີນະ ເຮົາແກ້ໄຂໄດ້ເລີຍ. ເຫັດບົດ ນີ້ຄືເຫັດບົດ ເຫັດກະດ້າງ ເກີດຢູ່ຕາມປ່າຕາມດົງ. ເຂົາເອີ້ນເພິ່ນນີ້ ເຕີຍ ເຕີຍນ້ຳເນາະ. ອັນຢູ່ເຂດຊາຍແດນລາວຫວຽດນາມ ເຂົາເຈົ້າຈະຊື້ກັນເດ້ ໂຕມັນໂຫນ້ອຍໆ. ອັນນີ້ເຂົາເອີ້ນເຕີຍນ້ຳ ຊື້ເປັນໂຫ. ໂຕທີ່ມັນມີສອງຊະນິດດອກ ໂຕນີ້ມັນເຍີະແລ້ວ ເປັນບ່ອນທີ່ຊົນຂອງປູປາ. ໂອ້ ນ້ຳນີ້ພໍໄດ້ອາບຢູ່ນີ້ ນອນນີ້ກໍໂອເຄນີ້. ແຕ່ວ່າບໍ່ຮູ້ມັນຊິຄັນຫຼືຄາຍຫຼືບໍ່ ເພາະວ່າມັນຝົນຕົກໃໝ່. ສອງເທື່ອແລ້ວນະ ອາບແລ້ວບໍ່ຢູ່ນີ້? ສອງສາມເທື່ອລ້າງໄປແລ້ວ. ບໍ່ມີຄັນເນາະ? ບໍ່. ໂອເຄຊັ້ນ ກິນເຂົ້າກິນນ້ຳແລ້ວ ເຮົາກໍອາບນ້ຳນີ້. ຢູ່ເທິງມີນ້ຳອາບເນາະ? ບ່ອນເຮົານອນນະໄດ໋ ມີແຕ່ນ້ຳກິນ ມີແຕ່ນ້ຳກິນ. ອໍ ອາບຢູ່ບໍ່ພໍກັນເນາະ ຫຼາຍຄົນກັນ. ເອີ ອົດເອົາ ສັກແຫ້ງ. ຖ້າຈະອາບນ້ຳແລ້ວກໍລົງມາອາບນ້ຳຢູ່ພີ້. ມີໄກ່ ເຮົາຂຶ້ນໄປນອນນຳໝູ່ຢູ່ທີມງານຢູ່ພຸ້ນ ແລ້ວຍາມຈະອາບນ້ຳ ເຮົາຈະລົງມາອາບນ້ຳຢູ່ພີ້ນະ. ຂ້ອຍຜູ້ໜຶ່ງທີ່ມັກທຳມະຊາດທຸກຄົນ ກໍເລີຍມາພາທຸກຄົນມາທ່ຽວທຳມະຊາດ ແລ້ວກໍມາຫາຢູ່ຫາກິນ ຣີວິວປ່າໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນ. ບໍລິເວນບ່ອນເຮົາຈອດລົດນີ້ ນີ້ກະມານອນໄດ້ນີ້ ເປັນເງືອບຫີນຢູ່ນີ້ ບ່ອນເຂົາດັງໄຟ ສັງເກດເຫັນໂລດດຳໆ ດຳໆນະ ແຕ່ກໍໄຟເຂົາ. ຍາມໜ້າຝົນອາກາດແຖວນີ້ຈະຊຸ່ມເຢັນ. ກົກໄມ້ກົກຕອກ ໃບໄມ້ໃບຕອກກຳລັງປົ່ງໃບຂຶ້ນມາໃໝ່ ກຳລັງສົ່ງສີຂຽວທົ່ວປ່າທົ່ວດົງທຸກຄົນນະ. ການມາທ່ຽວປ່າມັນກະເປັນຄວາມສຸກຂອງຄົນມັກໄປມັກຫາຢູ່ຫາກິນນະ. ເຫິງແລ້ວທີ່ບໍ່ໄດ້ເຂົ້າປ່າກັບທີມງານນະ ເກືອບປີແລ້ວລະທຸກຄົນເອີຍ. ຕັ້ງແຕ່ຍາມໜ້າຝົນ ຍາມໜ້າຝົນນະ ເຂົ້າປ່າກັບຜ່ານເຕີງພຸ້ນລະ. ເຫິງແລ້ວ ແຕ່ເມືອງທ່າປາງທອງ ກໍໄດ້ມີໂອກາດໄດ້ເຂົ້າປ່ານຳໝູ່ຊຸດນີ້ລະ. ໄດ້ສອງໂຕ ຖືວ່າເຮັດແລງໂຕໜຶ່ງ. ນີ້ລະກິນກັບລາບໄດ້ນີ້ ເບີ NR ໄປປ່າກັບຜ່ານເຕີງແລ້ວ ລາວປິດມາສູ່ກິນແລ້ວນີ້ ຫຼົ່ນໆໄຟໜຶ່ງກໍກິນ. ຈັກກິນໄດ້ບໍ່ໄດ້ບໍ່ຈັກ ປິດມາສູ່ກິນລະກິນ. ແຕ່ວ່າມັນເປັນຄ້າຍໆຄືເບີ NR ລະໄດ້ຜ່ານເຕີງ. ໄດ້ແຕ່ໂຕດຽວ ອ້າວ ກິນສອງຄົນກໍອີ່ມລະ. ມື້ແລງອາຫານແລງວ່າກັນໃໝ່. ແລງດຽວໄປເລາະຕອນແລງພຸ້ນລະ ກົກມະປາງພຸ້ນລະ ເຂົາເຫາະ. ເວລາມັນເຮົາກິນຍາມປະມານ 4 ໂມງ 5 ໂມງ. ຢູ່ເກເຊີຢູ່ທາງມາ ເອີ ໄກໃຊ່ໄໝ? ຮະ? ໄກຢູ່ບໍ່? ທຳມະດາ. ໂອເຄ ໄກ ນ້ຳກໍນ້ຳເຢັນ. ປົກກະຕິມີລ້າງ ຄັກແທ້. ເອົາອອກແຕ່ຂີ້ແກ່ ເອົາອອກແຕ່ຂີ້ແກ່ມາລະຍາດ ຂີ້ ກິນເລີຍ. ເກີກໍຖືມາແຕ່ເຫິງ ຫາກໍໄດ້ໃຊ້ມື້ນີ້. ຮັລໂຫຼ ເກີນີ້ແຫຼະ. ກໍ ພໍດີເລີຍ ເອົາຕິດຖົງໄວ້ຕະຫຼອດເລີຍ. ຖືໄປຖືມາຢູ່ ຖືມາຢູ່. ເກີຖືຕິດໂຕ ເອົາໄວ້ໃສ່ນະ. ເສື້ອນ້ອຍແຊບນ້ອຍ ເສື້ອຫຼາຍແຊບຫຼາຍ ແລ້ວແປ້ງນົວ. ຖ້າເຮົາເຮັດລາບນີ້ໂອເຄເລີຍນະ ຜັກຂະເມັກ ກິນກັບກ້ອຍກັບລາບ. ເບິ່ງ ຊິກິນກັບປີ້ງລອງເບິ່ງ. ຂະເມັກງາມໆ ທຸກຄົນ ແຕ່ວ່າມັນເປັນເດືອນ 5 ເດືອນ 6 ລາວແລ້ວ ມັນຈະແກ່ແລ້ວ. ບອກເຂົາເຮັດຢູ່ເຮັດກິນ ສະຖານທີ່ພັກເຊົາເຂົາເຈົ້າໃນຍາມໜ້າຝົນທັງເບິດ. ມາເຕີ ອາຍໂພນ ມາ ມາ ພີ່ນ້ອງມາ ເຂົ້ານຳກັນ ບ່າຍ 3 ໂມງ. ແຊບພຸ້ນລະນີ້ນະ. ເອີ້ນວ່າຫາໄມ້ກິນເຂົ້າແຊບຊຽງເມັງ. ມີແຈ່ວ. ຂາໂຕນ. ບໍ່ຍາກເດີ ເຫາະຍັງນຸ່ມຢູ່ ເກືອບເຫາະເທົ່ານີ້ກໍແຫ້ງ. ມາຈ້ຳຢູ່ເຮືອນເນາະ ຈ້ຳແຈ່ວນະ ບ່ອນທີມງານ. ດຽວໄປຫາກິນໃໝ່. ຕັບ ຕັບເຫາະ. ທີ່ຂົມໆ ວ່າ ໄຕມັນ ເພມັນ ນົວ. ນົວຄັກ. ກິນເຂົ້າອີ່ມລຽບຮ້ອຍ ກະເຫາະໂຕໜຶ່ງກິນສອງຄົນມີໝົດ ຍັງເຫຼືອຢູ່ໜ້ອຍໜຶ່ງນະ. ອັນນີ້ເພິ່ນຊິຕົ້ມກາເຟ ຕົ້ມນ້ຳກິນກາເຟກ່ອນຈັ່ງເດີນທາງ. ໄປຊ້າ ໄປຊ້າ ຢູ່ຄື ສຳລັບການກິນເຂົ້າປ່າທຸກຄົນເອີຍ ແຊບ. ເຫິງແລ້ວບໍ່ໄດ້ມາກິນເຂົ້າປ່ານະ ມັນກະແຊບຄືເກົ່າຫັ້ນລະທຸກຄົນ. ອາຫານກະຄືເຮົາໄດ້ເຫັນນະ ໝານໂຕດຽວ ກະເຫາະເຮົາມາສອງໂຕໄດ້ແຕ່ໂຕດຽວນະ. ເຮົາກະພໍຢູ່ພໍກິນນະສອງຄົນ. ດຽວເຮົາຂໍໂຈະຄລິບສ່ຳນີ້ກ່ອນທຸກຄົນ. ດຽວເຮົາໄປພຸ້ນແຫຼະ ສົມທົບໄປຫາທີມງານເຮົາ ບໍ່ຮູ້ວ່າເຂົາພັກຢູ່ຊິເລີນະ. ພົບກັນໃໝ່ໃນຄລິບໜ້າ.